ບິ່ງພີ່ນ້ອງ ງານແຕ່ງໃນຝັນ. ຢ່າເບິ່ງແນ່ພີ່ນ້ອງ ປ້ອງປາຍເຮົາຄັກຫຼາຍ. ບ່ອນນັ່ງຊົມນີ້ເນາະ. ມາຫຼິ້ນ ມຶງຫຼິ້ນໃຫຍ່ ຫຼິ້ນໃຫຍ່. ໂອ້ ກະຈອກເດ້ອັນນີ້ ແມ່ເວດເອີຍ. ແຕ່ຂ້າອັນ ແຕ່ກີ້ຫັ້ນບໍ່ເວົ້າ ວ່າມາຫຼິ້ນ ແຕ່ຂ້າຄົບເຮົາແລ້ວເຮົາຍອມເລີຍ. ມາຫຼິ້ນໃຫຍ່ຮະ ໄປຍ່າງກາງຄືນ ໄປຍິງໜູກາງຄືນ ມັນຄົບ. ໄປຍອມມັນແມ່ ຍອມມັນ ມັນກະ ເຮົາກະຢ້ານມັນ. ວ່າມີຫຼາຍບໍ່ນີ້? ກົກດຽວນັ້ນ ຈົ່ງໄວ້ໃຫ້ເຮົາເດີ. ໄວ້ໃສ່ຕົ້ມໄກ່ເວົ້ານີ້ ໄປຊິຫົວຢູ່ເບິດຄືນແລ້ວ. ເອົາມາໄວ້ ຊິປູກໃສ່ຕົ້ມໄກ່ເດ້ ເດືອນ 5 ລູກສາວມາ. ຊິມາກິນຕົ້ມໄກ່ ຊິມາກິນຕົ້ມໄກ່. ຄືເຫຼືອງຢູ່ນີ້ ນີ້ນ້ຳບໍ່ພໍບໍ່ແມ່ເຖົ້າ? ບໍ່ ຄືເຫຼືອງຄືແຕ່ ຄົນຜູ້ປູກກະພີ່ນ້ອງ ຜູ້ຍິງເດີ ບໍ່ແມ່ນຜູ້ຊາຍເດີ. ເຈົ້າກະສີດຢານີ້ ມັນເປັນໂລກ ເຈົ້າກະສີດຢາຢູ່ວະ? ຫັ້ນ ມື້ນີ້ທຳມະຊາດວະ ປູກທຳມະຊາດ ເຂົາບໍ່ໄດ້ໃສ່ຫຍັງ ເຫັນບໍ່? ໂອ້ຍ ຈັ່ງພໍມັນເປັນອັນນີ້ແລ້ວ ໃສ່ຢາໃຫ້ງາມນີ້. ໂລກໃບລາຍ ໂອ້ຍ ບໍ່ໄດ້ໃສ່ຫຍັງແລ້ວ ຄົງຢູ່ຜູ້ດຽວມັນເມື່ອຍ. ເອົາ ເກັ່ງເນາະ ເກັ່ງແຮງອີ່ຫຼີນີ້. ຍອມຮັບວ່າລາວເກັ່ງເນາະ. ຍອມ ຍອມ ເກັບເອົາເດີ ພວກເຮົາບໍ່ກິນ ຍອມ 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 ຍອມ. ເກັ່ງໆ ຂະໜາດກິລິຍາຜູ້ຊາຍຍັງບໍ່ມີປັນຍາເຮັດຊ່ຳນີ້ ແມ່ນລະຕິ ນະ ໃຫ້ປັນຍາຊ່ຳລາວຊ້ຳ. ສຸດຍອດ ສຸດຍອດ ໄອດອລ ກະຜັກກະງາມໆ. ເຮົາວ່າຢູ່ເຮົາເຮັດໄດ້ ເຮົາວ່າຢູ່ເຮົາຂາຍ ຂາຍບໍ່? ເອົາແລ້ວ ບໍ່ໄດ້ໄປຂໍໝໍນີ້ ຕ້ອງໄປ ໂອ້ຍ ປູກແບບປູກນ້ອຍໆຫັ້ນນະ ແມ່ເວັດ. ແມ່ຜັກອັນນີ້ກະເນາະ ເປັນ ຜັກບົ້ງ ເປັນນ້ຳ. ໂອ້ ເຮົາເຮັດທຸລະກິດຂາຍນີ້ ໂອ້ ມືອາຊີບເດີ ອາຊີບ ຫຼາຍປີແລ້ວບໍ່? ຫຼາຍປີແລ້ວ ເຮັດ ໂອ້ ນີ້ຄູ່ປີ ສຳພາດແລ້ວ ສຳພາດ ເຮັດແບບນີ້ຄູ່ປີພີ່ນ້ອງ. ມື້ນີ້ມາໄກແຮງເນາະ ເຂົາຈົນຖາມວ່າໄປພຽງມີໂຟຍ ບໍ່ຈັກ ມີໂຟຍຄືແມ່ເວດບັດນີ້ວະ. ມີໂຟຍ ອັນນີ້ກໍຖາມ ໂທມາຖາມ ມີໃຜຄືແມ່ເວດ? ອຸ້ຍ ບໍ່ຕ້ອງບໍ່ຮູ້ຈັກມັນດອກວະ. ພີ່ນ້ອງ ສຸດຍອດຫຼາຍ ເກັ່ງແຮງ ເກັ່ງແຮງ. ທຳມະຊາດ ບໍ່ໄດ້ໃສ່ຫຍັງເລີຍ ເອົາຝຸ່ນປົກແລ້ວກໍພໍ. ຂີ້ແບ້ຫັ້ນແຫຼ້ວເນາະ ແຕ່ຂີ້ແບ້ຢ່າງດຽວ ເອີ ຢ່າເລີຍ ມັນງາມທີ່ສຸດ ຂີ້ແບ້ນີ້. ແຕ່ເມື່ອກ່ອນນັ້ນທີ່ເຮົາລ້ຽງແບ້ກໍໄດ້ ພໍ່ເຮົາກໍປູກ ກໍເອົາແຕ່ຂີ້ແບ້ນີ້ແຫຼະໄປໃສ່. ຄັກ ບັກແຕງຂຽວໂຕນີ້ ມັນນັ້ນບໍ່ອອກ ກໍແຊມກັນ ຂຽວແດ່ຂາວແດ່ ປົນກັນ ເປັນດີເນາະ ມືລາວກໍຕິດຂະໜາດ ປູກກໍໄດ້. ເດືອນ 6 ເດືອນ 6 ຕໍ່ເດືອນ 7 ເດີ ຈັ່ງມາເບິ່ງ ແຮງບໍ່ເວົ້າ ບັກແຕງນີ້. ເອົ້າ ປູກໃສ່ອີກແລ້ວບໍ່ນະ? ເອີ ເອີ ບວບ ນີ້ລາວປູກແຊມຕໍ່ຫະ ບັກບວບອັນ ນັ້ນ ລາວແບບບໍ່ໄດ້ທາໃຫ້ມັນອັນນັ້ນ. ເບິດນີ້ກໍຂາຍບວບ ຈະເບິ່ງແມ່ນຳເຫງົາຫັ້ນຕິ ຂ້ອຍສັງເກດເບິ່ງເດີ. ອັນນີ້ຄືແບບວ່າ ຫັ້ນນະ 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 ລາວເຮັດບໍ່ແມ່ນວ່າ ຄືທີ່ເຮົາເສຍເວລາເນາະ ແບບວ່າຖ້າເກັບ ບັດນີ້ລະຖ້າຮື້ໄມ້ລະປູກອີກຫັ້ນເນາະ. ໂອ້ ບໍ່ເອົາ ບໍ່ເອົາ ເອົາສູດນີ້ເດີ ສູດນີ້ຄັກ ສູດນີ້ຄັກ ສູດນີ້ຄັກແຮງ. ເດ້ນີ້ ຂ້ອຍເຫັນຢູ່ຄືກັນ ລາວປູກບັກຖົ່ວ ເດ້ ເດ້ ແງ່ລາວເຈາະໃສ່ແບບນັ້ນ ບໍ່ໄດ້ຄິດວ່າມັນຊິງອກຊິງຳເດ້ເນາະ. ບໍ່ແລ້ວ ຈົນມັນກໍຕາຍພຸ້ນ ເບິດແລ້ວກໍເຮົາ ແລ້ວກໍຮື້ຖິ້ມ. ບໍ່ຮື້ກໍໄດ້ ມັນເບິດ ມັນເບິດແລ້ວເຮົາກໍຮື້ຕົວນີ້ຖິ້ມ ວ່າຕົວນັ້ນກໍຂຶ້ນ ແລ້ວກໍບໍ່ຕ້ອງຮື້ກໍໄດ້. ເອີ ມັນກໍບໍ່ໄດ້ເມື່ອຍເສຍເວລາເນາະ ຄືແນວເສຍເວລາ ຖ້າໃຫ້ມັນເກັບເບິດຄູ່ໝາກອີ່ຫຼີ ລໍຈັ່ງຮື້ ແລ້ວກໍຈັ່ງໄດ້ປູກອີກນະ ເສຍເວລາ ມັນບໍ່ທັນກິນ. ໂອ້ຍ ໄດ້ສູດໃໝ່ລະພຸ້ນນະ. ຄັກເນາະ ໄອເດຍຂອງແຕ່ລະຄົນ ສະຫຼາດໃຜສະຫຼາດມັນດີເດ້. ເກັບຂາຍແລ້ວນີ້ຍັງບໍ່ອັນນັ້ນ ຍັງກວ່າ ຂະໜາດບໍ່ເກັບຂາຍເລີຍນີ້ ມັນຍັງເປັນ. ໄດ້ຈັກໂລ ໄດ້ຈັກຖົງມື້ເຊົ້ານີ້? ເລ່ນ 30 ຖົງ ສາມ ນະ ມື້ຄືນນັ້ນກໍໄດ້ 30. ເອີ ໄດ້ເຮົາມັກ ໄດ້ເຮົາແບບ ໄດ້ຂາຍທີ່ ໂອ້ຍ ຜັກບົວບໍ່ຈະງາມເລີຍເນາະ ລົງນີ້. ເອົາດິນຫົວໂຕນີ້ ຜັກບົວຄົນລະຊະນິດນີ້. ໂຕນັ້ນ.